ຈະມາສືບຕໍ່ໂຄງການສ້າງໂຮງລົດຂອງເຮົາເນາະ, ບ່ອນຈອດລົດ ກໍຄືຫຼັງຈາກທີ່ມື້ວານເຮົາໄດ້ທຳການສັ່ງເຫຼັກ ແລະ ທາງຮ້ານຄ້າເພິ່ນໄດ້ຈັດສົ່ງເຫຼັກ ແລະ ແຜ່ນມາໃຫ້ເຮົາແລ້ວເນາະ. ມື້ນີ້ເຮົາກໍຈະທຳການຕັດເນາະ ເພື່ອສ້າງໂຄງຖັກ ແລະ ກໍຖັກເສົາໄວ້ເນາະ ເພື່ອພ້ອມສຳລັບການຕິດຕັ້ງ. ເຮົາຈະໃຊ້ເຫຼັກໃຫຍ່ນີ້ໃນການທຳເສົາຖັກ ແລະ ກໍຖັກໂຄງທາງດ້ານເທິງເນາະ. ສ່ວນເຫຼັກ 25 ຄູນ 50 ກໍຈະເປັນເຫຼັກຂາວເນາະ. ຕາມແນວກໍຈະໄດ້ປະມານນີ້ນະ ທາງຫາກວດກໍຈະຢູ່ປະມານ ເຮົາກໍຈະຕັດແບບນີ້ເນາະ ຄືກຳນົດຖັກຂອງເຮົາຈະຢູ່ຫ່າງຢູ່ທີ່ 70 ເຊັນເນາະ ເຮົາກໍຈະຕັດແລ້ວກໍໄລ່ສະເລ່ຍເບິ່ງຈະຄົບຢູ່ 13 ແມັດເນາະ. ແລ້ວນີ້ກໍຄືເຫຼັກທີ່ເຮົາຕັດໄວ້ແລ້ວເນາະ ເຮົາຕຽມສຳລັບໂຄງຖັກ. ຂັ້ນຕອນຕໍ່ໄປເຮົາກໍຈະມາທຳການຕໍ່ເຫຼັກຍາວກ່ອນເນາະ ຄືເຮົາຈະໃຊ້ເຫຼັກສອງທ່ອນຕໍ່ກັນ ເພື່ອໃຫ້ໄດ້ຄວາມຍາວຂອງເຮົາທີ່ຕ້ອງການເນາະ. ຄືເຮົາຈະທຳການເຊື່ອມເຫຼັກຍາວແບບນີ້ໃຫ້ໄດ້ສອງເສັ້ນເນາະ. ສຳລັບການຖັກຂອງເຮົາກໍຄື ເຮົາຈະຕັດເສັ້ນທາງດ້ານລຸ່ມເນາະ ດ້ານລ່າງ ໃຫ້ໄດ້ກັບຄວາມຍາວທີ່ຕ້ອງການ ທີ່ເຮົາຕ້ອງການ. ຄືຄວາມຍາວທີ່ເຮົາຈະເຮັດຢູ່ໃນສ່ວນນີ້ກໍຄືຈາກເຮົາຈະຕັ້ງເສົາຢູ່ນີ້ ແລ້ວກໍໄປອີກຢູ່ຈຸດນັ້ນ ກໍຄືຄວາມກວ້າງຈະຢູ່ 10 ແມັດກັບ 5 ເຊັນເນາະ. ເຮົາກໍໄດ້ທຳການຕັດໄວ້ເປັນທີ່ຮຽບຮ້ອຍແລ້ວ. ຕໍ່ໄປເຮົາກໍຈະທຳການເຊື່ອມຖັກໂຄງເນາະ ໄປຈົນສຸດ. ຄືໃນການເຊື່ອມຖັກຂອງເຮົາເນາະ ໄລຍະຫ່າງລະຫວ່າງຂອບຖັກຂອງເຮົາຈະຢູ່ທີ່ 60 ເຊັນ. ແລະນີ້ກໍຄືເນາະ ໂຄງຖັກທີ່ເຮົາຖັກສຳເລັດແລ້ວເນາະ ກໍຈະໄດ້ປະມານນີ້ເລີຍ. ຄືເຮົາຈະຖັກເປັນລັກສະນະຮູບຕົວ N ເນາະ ໄຂວ້ໄປໄຂວ້ມາ ເພື່ອເປັນຄານຮັບນ້ຳໜັກຂອງເຮົາເນາະ. ສ່ວນເຫຼັກຕົວນີ້ກໍຈະເປັນການທຳເສົາເນາະ ເສົາສອງຕົ້ນ ເຮົາຊິຕັ້ງຢູ່ຈຸດນີ້ຕົ້ນໜຶ່ງ ຈຸດນີ້ຕົ້ນໜຶ່ງ. ສຳລັບຂັ້ນຕອນຖັດໄປເນາະ ກໍຊິເປັນການຕັ້ງເສົາເນາະ. ຕັ້ງເສົາສຳເລັດ ເຮົາກໍຈຶ່ງຊິໄດ້ທຳການຂຶ້ນໂຄງເນາະ ເພື່ອສືບຕໍ່ໃນການມຸຕໍ່ໄປ.